ທຸກຄົນ. ມື້ນີ້ຂ້ອຍຊິມາເວົ້າເລື່ອງສຳລັບຄົນທີ່ມັກເວົ້າໃຫ້ຄົນອື່ນຫັ້ນນະທຸກຄົນເນາະ. ຜູ້ເພິ່ນທີ່ຫາເງິນໄດ້ຫັ້ນນະ ເວົ້າໃຫ້ເຮົາຫັ້ນນະທຸກຄົນ ເພິ່ນຈະມັກເວົ້າວ່າດອກເນາະ ຫາແດ່ຄືໝູ່ນັ້ນເນາະ ເຂົາເດ້ຫຼິ້ນໂທລະສັບຊື່ໆກໍໄດ້ເງິນວ່າ ຢ່າເຮັດຄືໝາຫຼິ້ນໂທລະສັບຫຼາຍເນາະ. ຄືຂ້ອຍຢາກຝາກເຖິງເດີ ການທີ່ເວົ້າໃຫ້ຄົນອື່ນແບບນີ້ຫັ້ນນະ ມັນບໍ່ມີໃຜດອກທີ່ວ່າບໍ່ຢາກເຮັດບໍ່ຢາກຫາເນາະ. ທຸກຄົນຫັ້ນນະລ້ວນຢາກເຮັດຢາກຫາ ໃນໂທລະສັບກໍຫາເນາະ ຫາຄືກັນ ແຕ່ເວລາເຮົາຫາ ມັນພັດບໍ່ຄືໝູ່ຫາເນາະ ໝູ່ຫາພັດເປັນເງິນເປັນຄຳ ບາດເຮົາຫາພັດຫຼຸບຈ້ອຍເນາະ. ສະນັ້ນຫັ້ນນະ ເຮົາບໍ່ຄວນເວົ້າໃຫ້ກັນຈັ່ງຊີ້ເນາະ ເຮົາຄວນເຂົ້າໃຈຄົນອື່ນວ່າແຕ່ລະຄົນຫັ້ນນະ ຊິວ່າດວງວາສະໜາບໍ່ຄືກັນກໍໄດ້ເນາະ. ສະນັ້ນຫັ້ນນະ ພວກທີ່ມັກເວົ້າໃຫ້ຄົນອື່ນວ່າ ເອີຍ ຄືບໍ່ຫາ ໂອ້ຍ ຄືບໍ່ເຮັດເນາະ ມັນຫານະ ຫາທຸກຄົນຢູ່ແລ້ວ ແຕ່ມັນບໍ່ໄດ້ ໃຫ້ເຂົ້າໃຈໃນຈຸດໆນີ້ເນາະ.